ສະບາຍດີທຸກຄົນເນາະ. ມື້ນີ້ຊິມາແນະນຳວິທີການໃສ່ເລກລຳດັບອັດຕະໂນມັດໃນ Excel ເນາະ. ສ່ວນວ່າຊິເຮັດແນວໃດນັ້ນ ມາເລີ່ມກັນເລີຍເນາະ. ກ່ອນອື່ນໝົດ ເຮົາໃສ່ເລກ 1 ກ່ອນ, ພິມເລກ 1 ກ່ອນ. ລຳດັບເລກ 1 ນີ້ບໍ່ຈຳກັດເນາະ, ຂຶ້ນກັບຂໍ້ມູນຂອງເຮົາວ່າຊິຢູ່ໝ່ອງໃດເນາະ, ແຕ່ວ່າຂອງຂ້າພະເຈົ້ານີ້ມັນບໍ່ມີຂໍ້ມູນຫຍັງເນາະ, ກໍເລີຍວ່າໃສ່ເລກ 1 ຢູ່ທີ່ A1 ນີ້ເນາະ. ຫຼັງຈາກນັ້ນກໍໄປທີ່ Formula ເນາະ, ໄປເລືອກ Define Name. ບ່ອນ Name ນີ້ ໝ່ອງ Name ເນາະ, Name ນີ້ຊື່ຫຍັງກໍໄດ້ເນາະ. ເຮົາຈະຊິໃສ່ຊື່ນີ້ເນາະ, ໝ່ອງ Refer to ເນາະ, Refer to ເທົ່າກັບ ຕາມດ້ວຍເຄື່ອງໝາຍທ້ວງເນາະ. ແລ້ວເບິ່ງ A1 ເຮົາ A1 ເລກ 1 ເຮົານີ້ເນາະ ຢູ່ທີ່ຫ້ອງ A1 ເຮົາກໍພິມ A1 ແລ້ວກໍບວກໃຫ້ 1 ເນາະ ແລ້ວກໍກົດໂອເຄໄປ. ອັນນີ້ເຮົາມາເອີ້ນໃຊ້ມັນເນາະ, ກໍພິມເທົ່າກັບ ມາກົດເລືອກເອົາເນາະ. ໂອເຄ ແລ້ວກໍດຶງລາກອອກມາເລີຍເນາະ. ໂຕນີ້ດຽວຂ້າພະເຈົ້າຊິເຮັດສົມທຽບກັນໃຫ້ເບິ່ງເນາະ ລະຫວ່າງໂຕທີ່ເຮົາເຄີຍໃຊ້ກັນເນາະ, ເຮົາເຄີຍໃຊ້ກັນ ສ່ວນຫຼາຍເຮົາຈະມັກເຮັດກັນແບບນີ້ເນາະ ກັບເລກລຳດັບ. ແຕ່ມັນຊິມີຂໍ້ເສຍ, ຂໍ້ເສຍຢູ່ບ່ອນນີ້ເນາະ, ຖ້າເຮົາຊິແກ້ໄຂລົບຂໍ້ມູນເນາະ ແຖວໃດແຖວໜຶ່ງອອກເນາະ ລົບເນາະ ຈະສັງເກດເຫັນວ່າໂຕນີ້ມັນຊິບໍ່ລຽງ, ສ່ວນໂຕນີ້ມັນຊິລຽງໃຫ້ເຮົາເລີຍເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ມາເລີຍເນາະ. ມັນຈະມີຜົນດີຢູ່ໝ່ອງນີ້ເນາະ, ມັນຈະລັນໃຫ້ເຮົາອັດຕະໂນມັດ. ໂຕນີ້ກໍເຮັດໃຫ້ເຮົາສະດວກຂຶ້ນເນາະ, ບໍ່ຕ້ອງມານັ່ງແກ້ເລກລຳດັບໃໝ່ຄືແບບນີ້ເນາະ. ເພາະຖ້າວ່າຂໍ້ມູນຂອງເຮົາຫັ້ນເປັນຮ້ອຍເປັນພັນລາຍການເນາະ, ມັນກໍບໍ່ງ່າຍສຳລັບການມາແກ້ເລກລຳດັບໃໝ່ນີ້ແບບນີ້ເນາະ. ແຕ່ຖ້າເຮົາມາຕັ້ງແບບນີ້ໄວ້ ເວລາເຮົາລົບ ມັນກໍຍັງລັນໃຫ້ເຮົາອັດຕະໂນມັດຄືເກົ່າ. ຄວາມແຕກຕ່າງຂອງແບບນີ້ກັບແບບນີ້ ມັນກໍມີຢູ່ແນວນີ້ເນາະ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ, ງ່າຍໆ.